ພີ່ນ້ອງເອີຍ ເຮັດຫຍັງນີ້? ໂອ້ຍ ດັງໄຟໜຶ້ງເຂົ້າ. ຊິດັງໄຟບໍ່? ໂດຍ. ໄປໜຶ້ງເຂົ້າ. ລອງມັນຢາໃສ່ມືໄດ໋. ໂອ້ ຖ້າວ່າບໍ່ເຫັນຈັກນີ້ຈັກຢ່າງເດ້ນີ້ ຫ້ວຍ ບໍ່ຈັກ ມັນບໍ່ຈັກແນວຊິເຮັດໄດ້ຫຍັງກໍໄດ້ເນາະ. ຈັກຊິຢູ່ຊິກິນໄດ້ແລ້ວພີ່ນ້ອງເອີຍ. ລູກເຕົ້າກໍມີ ລູກເມຍກໍມີບາດນີ້ ລ້ຽງລູກຢູ່ນຳແດ່ກໍປານນັ້ນບາດນີ້. ແມ່ນ ລ້ຽງພໍ່ລ້ຽງແມ່ປານນັ້ນ. ແຕ່ວ່າຄົນເຫັນຮຸ່ງກໍຍັງໄປຍາກມາຍາກຢູ່. ໃຈສູ້ໄດ໋. ຮະ? ຄົນໃຈສູ້ເອົາ. ໃຈສູ້ເອົາແມ່ນບໍ່? ແມ່ນ. ໃຊ່ ອ້າຍ ມັນບໍ່ຕົກເດ້ນີ້. ໂອ້ ເຂົ້າມັນຢູ່ຂອບເດ້ນີ້. ວິທີການນັ້ນວ່ານັ້ນບໍ່? ແມ່ນ. ອອກສຸກເສີນ. ເຂົ້າກໍງາມ ຂາວງາມຢູ່ເດ້ເນາະ. ຂາວງາມ ລ້າງເອົາ. ລ້າງເອົາບໍ່? ແມ່ນ ແລ້ວມອດ ເຮົາກິນບໍ່ທັນມອດກິນ. ພຸ້ນນະ ມັນຊິຂາດບໍ່ໄດ້ ມວຍກໍໄດ້ ແຊບບາດນີ້ເນາະ. ແຕ່ມັນກໍຕິດໄອ້ດອກໄມ້ ໄມ້ຕິ້ວຢູ່. ໜຶ້ງເຂົ້າເລີຍ ນີ້ແຫຼະ ຢູ່ບ້ານເຮົາສ່ວນຫຼາຍກໍມີແຕ່ໃຊ້ໄປຊີ້ແຫຼະເນາະ. ແມ່ນ. ທາງພື້ນ. ເອີຍ ພີ່ນ້ອງເອີຍ ເບິ່ງກ່ອນ. ແມ່ນຫຍັງນີ້ ໄປເບິ່ງດູນີ້. ແຕກໄຂ່. ນ້ຳປູນ້ຳປາ ເກືອອີກນີ້ກໍ ຂາຍບໍ່ໄດ້ເລີຍ. ກັນຢູ່ໃນແກງເນາະ. ໂອ້ຍ ເອົາພຸງ ໃສ່ພຸງໃຫ້ເປັນປະໂຫຍດ. ທັງແມ່ນີ້ຕິ ທັງໝົດທັງມວນ ຢູ່ໄດ້ກິນ ທີ່ວ່າພໍ່ແສນຊື້ມາມື້ນີ້ກະ ອັນນີ້ເປັນເງິນຂອງແມ່ເພັດເດີ. ໂດຍ. ແມ່ເພັດຢູ່ຕ່າງປະເທດ ພີ່ນ້ອງເອີຍ. ເອົາ ຂອບຄຸນ ຂອບຄຸນເພິ່ນແດ່ອ້າຍເນາະ. ທາງອ້າຍເພິ່ນນັ້ນ ອ້າຍສິງບໍ່? ໂດຍ. ໂດຍ. ພີ່ນ້ອງເອີຍ ເຮັດຫຍັງນີ້? ໂອ້ຍ ດັງໄຟໜຶ້ງເຂົ້າ. ຊິດັງໄຟບໍ່? ໂດຍ. ໄຟໜຶ້ງເຂົ້າ. ລອງມັນຢາໃສ່ມືໄດ໋. ພີ່ນ້ອງເອີຍ ກຳລັງຊິດັງໄຟໜຶ້ງເຂົ້າ. ແມ່ນ. ມື້ນີ້ກໍເດີນທາງມາຫາທາງອ້າຍສິງ ພີ່ນ້ອງເອີຍເນາະ. ເພິ່ນກຳລັງຊິດັງໄຟໜຶ້ງເຂົ້າ. ຊີວິດປະຈຳວັນເພິ່ນກໍແບບນີ້ແຫຼະ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳ. ໄຟໜຶ້ງເຂົ້າ. ເຫັນບໍ່? ເຫັນຢູ່ບໍ່ ຫຼືວ່າແນວໃດ? ມັນເຫັນບໍ່ຊັດເຈນຄືໝູ່ຄືກອງນີ້ແລ້ວ. ອາໄສສຳຜັດເອົາ. ສ່ວນຫຼາຍກໍສຳຜັດເນາະ. ແມ່ນ. ແບບບໍ່ແຈ້ງເນາະ. ແບບບໍ່ແຈ້ງນະ ມັນມົວເບິດ. ສ່ວນຫຼາຍມັນຈະມົວແມ່ນບໍ່? ແມ່ນ. ກໍຄືໂທລະທັດມົວຫັ້ນແຫຼະ ໄປຊັ້ນແຫຼະ ບັດເຫັນ ບໍ່ເຫັນ ບໍ່ເຫັນຄືຄົນ. ໂດຍ ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ບໍ່ໄດ້ເຫັນແຕ່ດົນແລ້ວເນາະ. ໂດຍ. ເປັນຈັ່ງໃດ ມາຈັ່ງໃດເດີຊຸມື້ນີ້? ມາຈັ່ງຊີ້ ຢູ່ຈັ່ງຊີ້ແລ້ວ. ເບິ່ງວ່າຊັ້ນນີ້ ໄມກ່ອນແປັບໜຶ່ງເດີ. ໂດຍ ຢ້ານເດີ. ໃສ່ ໂຕ ໃສລະ ລູກເຕົ້າຢູ່ທາງໃດລະ? ໂອ້ ໄປຫຼິ້ນລຸ່ມ ເພິ່ນກຳລັງເອົາມາ. ໄປຫຼິ້ນບໍ່? ແມ່ນ. ໄປຫຼິ້ນຕິ? ແມ່ນ ໄປຫຼິ້ນນຳລູກເຂົາເຈົ້າ ລູກ. ໄດ້ຈັກເດືອນຈັກປີແລ້ວເພິ່ນບາດນີ້? 2 ປີ 2 ປີກັບ 1 ເດືອນ. 2 ປີກັບ 1 ເດືອນ. ແມ່ນ. ໂອ້ ໂດຍ ໂດຍ ຖືວ່າເພິ່ນກໍເຮັດໄດ້ຢູ່ພີ່ນ້ອງເອີຍເນາະ ແຕ່ວ່າການໃຊ້ຊີວິດປະຈຳວັນກໍຊິຍາກແດ່ເນາະ. ຍາກໜ້ອຍໜຶ່ງ. ມັນຈະບໍ່ເຫັນແຈ້ງຄືຄົນທົ່ວໄປເນາະ. ແມ່ນ. ແບບມືດມົວບໍ່? ມົວໄປເບິດ ມັນມົວ. ຄືບໍ່ໃສ່ແວ່ນ? ໂອ້ ໃສ່ແວ່ນມັນຕ້ອງບໍ່ຢາກຖືກແມ່ນ. ໃສ່ແວ່ນກໍບໍ່ເຫັນບໍ່? ເຂົາໃສ່ແວ່ນ ເຂົາໃສ່ແວ່ນ ຮະ? ແກ້ວໃສ່ເຫັນຢູ່ ມັນ ເອົາໃສ່ແວ່ນສາຍຕານະບໍ່? ແມ່ນ. ບໍ່ໄດ້ ຄືບໍ່ໄດ້ໄປຕັດໃສ່ບໍ່ຊະ? ມັນບໍ່ມີເງິນຄຳແລ້ວ. ເຂົາວ່າໃສ່ແວ່ນຕົວນັ້ນຈະເຫັນບໍ່? ເຫັນ ເຈົ້າເຫັນຢູ່. ກະວ່າຊິເຫັນຢູ່. ເຂົາວ່າຕັດແວ່ນໃສ່ໃດ? ແມ່ນ. ຕັດແວ່ນສາຍຕາໃດ? ແມ່ນ. ອັນນີ້ມັນແບບ ຢ້ານມັນແນມເຫັນໄກບໍ່ໄດ້ແມ່ນບໍ່? ແມ່ນລະ. ເຫັນພໍເຈົ້າເຫັນໄດ້ຊ່ຳໃດ? ຈັກນິ້ວນີ້? ເຫັນບໍ່? ມັນບໍ່ເຫັນເລີຍນະ. ຄືດັງໄຟ. ເອີ ບໍ່ເຫັນນະ. ເອົາໄປຕົວະເປັນອຳນະຜູ້ໃດ. ບໍ່ເຫັນເລີຍນະ. ເອົາເຫັນກໍວ່າເຫັນ ບໍ່ເຫັນ. ເພິ່ນຊິໜຶ້ງເຂົ້າ. ໜຶ້ງເຂົ້າ. ເຮັດບາດນີ້ ຢູ່ໃສບາດນີ້ ເຂົ້ານ້ຳຈ້ຳປາ? ໂອ້ຍ ເຂົ້າໄດ້ບໍ່ປັ້ນໜຶ່ງ. ບໍ່ໄດ້ມາເຂົ້າບໍ່ຊະ? ບໍ່ໄດ້ມາເຂົ້າ ກິນເຂົ້າເຢັນເອົາ. ກິນເຂົ້າເຢັນ. ແມ່ນ. ແຕ່ເກົ່າກິນເຂົ້າເຢັນບໍ່ ແຕ່ເກົ່ານະ? ບາງເທື່ອກໍໜຶ້ງ ບາງເທື່ອກໍອຸ່ນ. ມື້ນີ້ຊິອຸ່ນ ມື້ນີ້ເນາະ. ມື້ນີ້ຊິອຸ່ນ. ບາງເທື່ອກໍບໍ່ໄດ້ອຸ່ນເລີຍ ບາງເທື່ອກໍຄ່ຳແລ້ວ. ພີ່ນ້ອງເອີຍເນາະ ຄືມາໜຶ້ງຢູ່ພີ້ແຫຼະເຂົ້າບັດນີ້. ໂອ້ຍ ມັນຈູດ ຫາຈູດຕໍ່ແດ່ນະ. ຈູດຕໍ່. ໂດຍ. ແມ່ນບໍ່ນີ້ນະ? ແມ່ນລະ. ຈູດ ຂໍອາໄສວ່າພີ່ນ້ອງຈອດລົດສະບາຍໃຈນະ. ກໍດີຄືກັນພີ່ນ້ອງເອີຍເນາະ ເພາະວ່າຄືເຮົາມາ ກໍມັນກໍຈະໄວ້ລົດງ່າຍແດ່ຫັ້ນນະ. ແມ່ນ. ໄປຢຽບຕໍ່ນີ້ກໍຕຶ້ມຂຶ້ນໂລດເດ້ນີ້. ແມ່ນແລ້ວ ເຂົາວ່າຄຶດເອົາວ່າ ໂອ້ ຫາຈູດຕໍ່ ຢ້ານເພິ່ນໃຈດີສົ່ງມາ ສົ່ງມາ ອົດເຂົ້າມາຫາວ່າ. ມີໃຜແດ່ເຂົ້າມາ? ມີບ່າວລາວພາເພີນຜູ້ດຽວຫັ້ນແຫຼະ. ອໍ ບ່າວລາວພາເພີນ. ແມ່ນ. ຜູ້ສົ່ງມາຫາ ເຂົ້ານ້ຳຊ້ຳປາ. ໃສນີ້ ມັນຊິຕິດຢູ່ບໍ່ນີ້? ໄດ້ບໍ່ນີ້? ຕິດແລ້ວ. ຕິດຢູ່ບໍ່? ແມ່ນ. ອໍ ພຸ້ນ ເພິ່ນດັງໄຟພີ່ນ້ອງເອີຍເນາະ. ໄດ້ຫຍັງໄດ້ກິນກັບເຂົ້າແລງມື້ນີ້? ຈັ່ງວ່າເດີ ຈ້ຳປາແດກປານາຍແຫຼະ. ຈ້ຳປາແດກປານາຍ. ແມ່ນ. ໂອ້ຍ ແຕ່ແຊບແທ້ກັບເຂົ້າກະ ຊ້ຳເຮັດບໍ່ເປັນຫັ້ນແຫຼ້ວ. ຫາກິນບໍ່ເປັນ. ຈະຊິຫາກິນໄດ້ໃດເນາະ ແຕ່ລະມື້ກໍໄດ້. ແມ່ນ ອາໄສແຕ່ເງິນຊື້ກິນ. ບໍ່ມີເງິນກໍແລ້ວ. ບໍ່ໄດ້ເຮັດຫຍັງບໍ່ຊະຊຸມື້ນີ້? ບໍ່ ອາໄສແຕ່ວ່າ ບໍ່ໄດ້ໄປນວດໃຫ້ເຂົາເຈົ້າບໍ່? ບໍ່ໄດ້ໄປຊ່ວງນີ້. ໄປທາງໃດແດ່ຊະຊ່ວງນີ້? ຢູ່ແຕ່ໃນນາໃນຖຽງແຫຼະ ໃນຖຽງກໍເຂົາມາຮັບໄປນວດໄປ ພໍໄດ້ 10 ໄດ້ 20 ພໍໄດ້ກິນຊື້ແປ້ງນົວແຫຼະ. ນ້ຳໃນພວກພິກແປ້ງນົວ. ເພິ່ນມາຮັບກໍໄປເນາະ. ແມ່ນ. ບ່າວລາວເພິ່ນເອົາຫຍັງແດ່ມາໃຫ້? ເຂົ້າສອບໜຶ່ງກັບໄຂ່ກັບຂະໜົມ. ອໍ ຜົງເສື້ອເດັກນ້ອຍ. ອໍ ເສື້ອຜ້າໜ້າແພເນາະ. ແມ່ນ. ໄປ ບັດນີ້ມີຜູ້ໃດໄປນັ່ງຢູ່ພຸ້ນເນາະ ຕຽງພຸ້ນ. ໂດຍ. ໂອ້ ປວດແຂ້ງປວດຂາແທ້ນີ້ເນາະ. ໂອ້ຍ ໃຫ້ໝໍເພິ່ນບໍ່ນວດໃຫ້ເນາະ. ໃກ້ໝໍນວດເດ້. ໂທ້. ພີ່ນ້ອງເອີຍ ຕັກເອົານ້ຳຊາ. ພີ່ນ້ອງເອີຍ ພວກນີ້ເນາະ ອັນນີ້ສາດ. ໂດຍ. ໃຫ້ເດັກນ້ອຍຫຼິ້ນບໍ່? ໂອ້ຍ ປູນັ່ງ. ໃນແຕ່ວ່າເພິ່ນມີຫ້ອງນ້ຳຫ້ອງໃນເນາະ ສະດວກສະບາຍ ມີນ້ຳມີໃນແຫຼະ. ໂອ້ ກໍໝາກກອກໝາກກ້ວຍກໍມີ. ໂທ້ ເນາະ. ສູບງ່າຍຢູ່ບໍ່ນ້ຳກອກນີ້? ມັນກໍສູບງ່າຍຢູ່ ແຕ່ວ່າ ສູບງ່າຍຢູ່. ແມ່ນ. ໃສຫາຫຍັງບາດນີ້? ຫາໝໍໜຶ່ງ. ຫາໝໍໜຶ່ງບໍ່? ແມ່ນ. ເດ້ໝໍໜຶ່ງຢູ່ຊານພີ້. ເດ້ໝໍໜຶ່ງເພິ່ນພີ່ນ້ອງເນາະ. ໂອ້ ຊານເພິ່ນກໍເປັນແບບຊີ້ເລີຍນີ້ເນາະ. ແມ່ນ. ຢາກ ບໍ່ໄດ້ໃຊ້ເຕົາໃຊ້ຖ່ານບໍ່? ບໍ່ມີຖ່ານ ບໍ່ມີເງິນຊື້ຖ່ານ. ບໍ່? ອຸດສ່າໃຊ້ ສົມຊາຝົນຕົກ ຝົນຕົກກໍໃຊ້ຖ່ານ. ເຮັດຄົນ ທຳຄົນທຸກແລ້ວ ບໍ່ມີ. ພີ່ນ້ອງເອີຍ ຖືວ່າເພິ່ນເຫັນຢູ່ ແຕ່ວ່າບໍ່ເຫັນແບບ ເໝືອນວ່າບໍ່ນັ້ນນະພີ່ນ້ອງເອີຍ ແບບວ່າເຫັນພໍພາງໆ ພໍຈຳຈຸດຈຳຕຳແໜ່ງໄດ້ເນາະ. ໂດຍ. ໂອ້ ຖ້າວ່າບໍ່ເຫັນຈັກນີ້ຈັກຢ່າງເດ້ນີ້ ຫ້ວຍ ບໍ່ຈັກ ມັນບໍ່ຈັກແນວຊິເຮັດໄດ້ຫຍັງກໍໄດ້ເນາະ. ຈັກຊິຢູ່ຊິກິນໄດ້ແລ້ວພີ່ນ້ອງເອີຍ. ລູກເຕົ້າກໍມີ ລູກເມຍກໍມີບາດນີ້ ລ້ຽງລູກຢູ່ນຳແມ່ກໍປານນັ້ນບາດນີ້. ແມ່ນ ລ້ຽງພໍ່ລ້ຽງແມ່ປານນັ້ນ. ແຕ່ວ່າຄົນເຫັນຮຸ່ງກໍຍັງໄປຍາກມາຍາກຢູ່. ໃຈສູ້ໄດ໋. ຄົນໃຈສູ້ເອົາ. ໃຈສູ້ເອົາແມ່ນບໍ່? ແມ່ນ. ຕ້ອງແບບພວກ ແບບມັນກໍໃຫ້ເຫັນຄືຄົນທົ່ວໄປກໍບໍ່ເຫັນໄດ້ເນາະ. ແມ່ນແລ້ວ. ແຕ່ວ່າເຮົາກໍພໍໄປມາໄດ້ເນາະ. ເຫັນໄດ້ສ່ຳເຫັນຫັ້ນແຫຼະ. ເຫັນໄດ້ສ່ຳເຫັນ. ໂດຍ ສະບາຍດີ. ສະບາຍດີລູກ. ໂອ້ ໃຫຍ່ແລ້ວບາດນີ້ເນາະ. ມາອີກ ມື້ນີ້ໃຫຍ່ແລ້ວບາດນີ້. ສະບາຍດີດູ. ໃຫຍ່ແລ້ວ ໃຫຍ່ແລ້ວບາດນີ້. ແລ່ນເຕັ້ນໆແລ້ວບໍ່ບາດນີ້? ແລ່ນເຕັ້ນ. ໂອ້ໂຕເນາະ. ເກັບຫຍັງ ເກັບມາໃຫ້ພໍ່ໃຫ້ແມ່. ຮະ? ເກັບ ເຫັນຫຍັງເກັບມາໃຫ້ພໍ່ໃຫ້ແມ່. ໃຄຢູ່ດອກພີ່ນ້ອງເອີຍ ເພິ່ນຢູ່ນຳທົ່ງໄຮ່ທົ່ງນາ ຫຼືວ່າຢູ່ນຳປ່ານຳດອນເນາະ. ໂດຍ. ເພິ່ນກໍຊິບໍ່ຄ່ອຍນັ້ນປານໃດດອກ. ບໍ່ມີໝູ່ເນາະ. ແມ່ນ. ເດັກນ້ອຍບໍ່ມີໝູ່ແລ້ວນີ້. ຕິດບໍ່ໄປກໍ ຕຽງໄວ້ໃສຊະນີ້ ຄືເພແລ້ວນີ້. ເພແລ້ວ. ພີ່ນ້ອງເອີຍ. ສົ່ງລົດບໍ່? ມານຳກັນຈັກຄົນ? ຮະ? ມານຳກັນຈັກຄົນ? ສອງຄົນ. ສອງຄົນ. ໂດຍ. ນີ້ໆ ເພິ່ນກຳລັງໜຶ້ງເຂົ້າໄປແລ້ວ ຫຼັງໄຟ ໄວ້ມັນໃຊ້ໄດ້ ມັນບໍ່ຕົກເດ້ນີ້. ໂອ້ ເຂົ້າມັນຢູ່ຂອບເດ້ນີ້. ແລ້ວມັນກໍລຸກມາພີ້ແລ້ວວ່າໄດ໋. ຟືນເອົາ ແບບໃຊ້ຟືນເອົາເນາະ. ໃຊ້ຟືນເອົາ. ບໍ່ມີຖ່ານ ຫາບ່ອນຊື້ຍາກ. ບໍ່ມີເງິນກໍແມ່ນ. ໂອ້ຍ ບ່ອນຊື້ບໍ່ຍາກເດ້ ບ່ອນຊື້ເງິນເດ້ຊື້. ບ່ອນຊື້ລະງ່າຍຢູ່ ບ່ອນຊື້ລະ. ບໍ່ມີເງິນ. ໂຕ ພີ່ນ້ອງເອີຍ. ຈົກເຂົ້າເຢັນເລີຍ. ອຸ່ນເຂົ້າເຢັນ. ນ້ຳກໍໃສຄັກເນາະອ້າຍເນາະ. ໃສຄັກ. ຫາກິນ ຫາກິນບໍ່ແລ້ວ ຢາກຈາງ. ຢາກຈາງ. ຢາກຈາງໜ້ອຍໜຶ່ງ. ເອົາເກືອໃສ່ເປັນຫຍັງ? ໃສ່ບໍ່ໄດ້. ດຽວມັນຈາງເນາະ. ແມ່ນແນວ. ວ່າແກງໃຫ້ຄືແກງ ແຕ່ວ່າຄືແກງໃຫ້ແກງນີ້ມັນຈາງ. ໂອ້ ເກືອໃສ່ ກິນນີ້ພໍດີກິນ. ຊັ້ນຕົ້ມນີ້ເຮັດພໍດີກິນ. ເອົາມາຫົດນ້ຳຊະກ່ອນເນາະ. ແມ່ນ. ໃຜໜຶ້ງເຂົ້າແຕ່ລະມື້ກະ? ເທື່ອກັບຜົວ ເທື່ອກັບເມຍຊີ້. ປ່ຽນກັນເນາະ. ແມ່ນ. ເທື່ອກັບເມຍ ເທື່ອກັບຜົວ ປ່ຽນກັນ. ໃຜໜຶ້ງກໍໄດ້ເນາະ. ໃຜໜຶ້ງກໍໄດ້ ພໍໄດ້ວ່າງ. ບໍ່ໄດ້ວ່າງກັບຜູ້ນັ້ນໜຶ້ງ ພີ່ນ້ອງເອີຍເນາະ. ໂດຍ. ພີ່ນ້ອງເອີຍ ພໍຜູ້ນຳພວກນີ້ ມັນຕຶກຫຍັງນີ້? ຕຶກນ້ຳເຂົ້າປຽກເຮຍ. ປາໂທ້ ຂອງແທ້ເລີຍເດ້ນີ້ເນາະ. ແມ່ນ. ໂອ້ ລະວັງເດ້ ຄົນນ້ອຍຍ່າງມານີ້ ຫ້ວຍ ຂາໂປໄວ້ຢູ່ເດ້ນີ້. ຂາໂປ. ໂອ້ ໜາວເນາະ ໂອ້ ໄຕວັນວັນຢູ່ນະ. ໃນຕິບເຂົ້າມີເນາະ. ຕິບເຂົ້າບໍ່ມີ ຕິບເຂົ້ານີ້ປອດໄພ. ໂອ້ ເຮົາໃສ່ນ້ຳ. ເຮົາໃສ່ນ້ຳຕາມເທິງ. ໃສ່ນ້ຳໃສ ຄືຕັ້ງຢູ່ນອກພີ້ກີ້ນີ້? ນີ້ ບໍ່ ຫາເພິ່ນເອົາມາປັ້ນ. ວິທີການນັ້ນວ່ານັ້ນບໍ່? ແມ່ນ. ອອກສຸກເສີນ. ເຂົ້າກໍງາມ ຂາວງາມຢູ່ເດ້ເນາະ. ຂາວງາມ ລ້າງເອົາ. ລ້າງເອົາບໍ່? ແມ່ນ ແລ້ວມອດ ເຮົາກິນບໍ່ທັນມອດກິນ. ພຸ້ນນະ ມັນຊິຂາດບໍ່ໄດ້ ມວຍກໍໄດ້. ມັນຈະຂາດໄດ້ ເຫັນບໍ່ນະ? ບໍ່ມີເງິນຊື້ເດ້ນ້ອງເອີຍ. ບໍ່ມີເງິນຊື້ບໍ່? ບໍ່ມີເງິນຊື້. ໂອ້ຍ ແຕ່ວ່າໄປຫານວດ ຫາຮັບຈ້າງນວດຢູ່. ໂອ້ຍ ນວດໄດ້ 10 20 ບໍ່ຈຸບຊ້ຳ. ສູ້ມວຍບໍ່ໄດ້ດອກ. ມວຍແພງບໍ່ມວຍ? 50-60 ພຸ້ນເດ້. 50-60 ພຸ້ນ. ງຸມໆເທົາໆໄປຊີ້ໄດ້ເນາະ. ແມ່ນ. ເຮົາຢາກເຫັນໃຫ້ ນີ້ແຫຼະ ໃຫ້ພີ່ໃຫ້ນ້ອງເຫັນ ພີ່ນ້ອງເນາະ ເພາະວ່າການໃຊ້ຊີວິດປະຈຳວັນເພິ່ນແຕ່ລະເທື່ອ ແຕ່ລະມື້ນະ ເພິ່ນຢູ່ແບບໃດ ກິນແນວໃດ ເຮັດແບບໃດເນາະ. ແມ່ນ. ເພາະວ່າເຮົາມາແຕ່ລະເທື່ອກະບໍ່ໄດ້ເຫັນເພິ່ນຈັງຫວະແບບຊີ້ ພີ່ນ້ອງເອີຍ. ເພິ່ນນີ້ຄືຊ່ວງເພິ່ນອຸ່ນເຂົ້າອຸ່ນນ້ຳພໍດີ ແລ້ວກະໃຫ້ພີ່ໃຫ້ນ້ອງເບິ່ງ. ເວລາເຮັດຢູ່ເຮັດກິນເດ້ ແຕ່ງກິນເດ້ຊະ? ຊື້ຂອງກິນສຸກເລີຍ. ສ່ວນຫຼາຍຈະບໍ່ຄ່ອຍໄດ້ເຮັດບໍ່? ບໍ່ຄ່ອຍໄດ້ເຮັດ. ບາງເທື່ອກໍຢາກເຮັດໄຂ່ດາວ ຊື້ໄຂ່ມາເຮັດກິນ. ບາງເທື່ອກໍເຮັດຢູ່ເນາະ. ເຮັດຢູ່ນຳເທື່ອ. ບາດເຮັດບາດບໍ່ເຮັດຫັ້ນແຫຼະເນາະ. ແມ່ນ. ຈະຄືຄົນປົກກະຕິແລ້ວ ເຮັດບໍ່ໄດ້ຂີ້ອັນນັ້ນ. ບາງມື້ກໍຊື້ກິນເນາະ. ແມ່ນ ມື້ໃດບໍ່ທັນກໍໄດ້. ມື້ໃດບໍ່ທັນກໍຊື້ກິນ ມື້ໃດທັນກໍຊື້ ເຮັດກິນເອງເນາະ. ແມ່ນ ຊື້ໝາກຖົ່ວມາຕຳ ຖືກໍຊື້ໄຂ່ ຊື້ໝີ່. ໃຊ້ມັນຍັງບໍ່ທັນເບິດເດ້ ຕາມແຄມມັນນະ ຕ້ອງເອົາບ່ວງ ແຕ່ເກົ່າ ອຸ່ນເຂົ້າເຢັນຕ້ອງເອົາບ່ວງ. ອຸ່ນອັນດຽວພໍລະ. ຄ່ຳແລ້ວພີ່ນ້ອງ. ເອີຍ ສຸກ ຄ່ອຍຂຶ້ນໄອພໍແຮງອີກ. ໂອ້ຍ ແປັບດຽວ ໄຟມັນຕິດແຫຼະ. ຕິດແລ້ວບໍ່? ເອີ. ອຸ່ນກ່ອນຊັ້ນ. ດູພີ່ນ້ອງເອີຍ ນີ້ຄືຄວັນໃດ ໃສ່ນີ້ ເຊັດບາດນີ້ເນາະ. ແຕ່ມັນກໍຕິດ ໄອ້ດອກໄມ້ ໄມ້ຕິ້ວຢູ່. ໜຶ້ງເຂົ້າເລີຍ ນີ້ແຫຼະ ຢູ່ບ້ານເຮົາສ່ວນຫຼາຍກໍມີແຕ່ໃຊ້ໄປຊີ້ແຫຼະເນາະ. ແມ່ນ ທາງພື້ນ ບໍ່ມີຖ່ານ ມີຢູ່ຖ່ານ ບໍ່ມີເງິນຊື້. ບໍ່? ແມ່ນ. ເອີ ຖ່ານມີຢູ່ ຖ່ານມີເງິນຊື້ ຖ່ານເຂົາຂາຍມື້ລະເນາະ. ເບິດ ຖ່ານເຂົາຂາຍ. ເດ້ ມັນກໍຕິດ ຜາລະໄງບໍ່? ຮູ້ຈັກຜາລະໄງຢູ່ບໍ່? ຮະ? ເຫັນບໍ່? ຈັກຢູ່ບໍ່ຜາລະໄງອ້າຍ? ເບິ່ງວ່າຊິເປົ່າ. ພີ່ນ້ອງເອີຍເນາະ ກຳລັງອັນເອົາໄມ້ອ້ອຍເພິ່ນ ພີ່ນ້ອງເອີຍ ໃຫ້ເພິ່ນລຸກເນາະ. ຂາດໄມ້ອ້ອຍກໍບໍ່ໄດ້ເດ້ນີ້ເນາະ. ແມ່ນແລ້ວ ຂາດຕ້ອງຄືຄົນ ຂາດນ້ຳກໍບໍ່ໄດ້ເດ້. ໄຟຄືກັນ ຕ້ອງມີໄມ້ອ້ອຍ. ເອົາ ປະໄວ້ໃຫ້ເພິ່ນລຸກນີ້ແຫຼະ ບາດນີ້ພີ່ນ້ອງເອີຍ ເບິ່ງກ່ອນເນາະ ມື້ນີ້ເຮົາມີເຄື່ອງຫຍັງແດ່ມາໃຫ້ເພິ່ນເນາະ. ໂດຍ ໂດຍ ມາກັບບ່າວສາດີເນາະ. ເບິ່ງກ່ອນພີ່ນ້ອງເອີຍ. ມາພີ້ກໍໄດ້ນີ້ ໝ່ອງນີ້ກໍໄດ້ນີ້. ມາພີ້ເອີຍ. ໜ້າຈະຍໍຂຶ້ນກໍໄດ້ເນາະ. ໂດຍ ໂດຍ ມາພີ້. ຢູ່ຮົ່ມນີ້ກໍໄດ້ພີ່ນ້ອງເອີຍ. ນີ້ປູຢູ່ຮົ່ມນີ້ກໍໄດ້. ອາຈານຊິອ້ອຍໄຟເພິ່ນກ່ອນເດີ ເດີ ມັນແນ່ນອນດີໄມ້ນີ້ເນາະ. ມັນລຸກດີເດ້ແມ່ຕິວ. ຢູ່ທາງແລ້ວວະ ຄືໄປຕາທາງພຸ້ນແລ້ວວະ. ໄດ້ແລ້ວ. ໄດ້ແລ້ວ. ຫາຈຸດຕໍ່ຈຸດ ຫາຢຽບເອົາແລ້ວຕໍ່ກັນ. ໂອ້ຍ ລຸກຄັກປານຫຍັງບາດນີ້ ວ່າຈະດີເອີຍ ຕ້ອງຫ່ວງ. ໂທ້ ມັນບໍ່ມີໃຜທ່ຽວບໍ່? ຕາທາງເດ້. ຮະ? ໄດ້ແລ້ວ. ເອົ້າ ຕາທາງຊິວ່າໄດ້ເນາະ ດຽວຄົນມາທ່ຽວມາໄດ້ຊະ. ເຂົາເວັ້ນຢູ່ ເຂົາເວັ້ນ. ໃຜ? ເຂົາກໍເວັ້ນເອົາ. ໂທ້ ພີ່ນ້ອງເອີຍ ພໍດີມື້ນີ້ກໍຊື້ເຄື່ອງຢູ່ ຫຍັງເກາະ ວ່າຕອນແລກລະວ່າຊິຊື້ເຄື່ອງຢູ່ໃນຮ້ານແຫຼະພີ່ນ້ອງ ພໍດີຈັງຫວະມັນ ມື້ເຊົ້ານີ້ເຮົາອອກມານອກແດ່ຊີ້ນະ ກັບຕອນແລກວ່າຊິມື້ໃໝ່ພຸ້ນແຫຼະຊິເຂົ້າມານະ ຄິດວ່າຊິບໍ່ໄດ້ເຂົ້າມາມື້ນີ້ ກໍເລີຍວ່າໄປຊື້ເຄື່ອງຢູ່ມິນິມາດເລີຍ. ແມ່ ທາງແມ່ເພິ່ນບອກວ່າຊື້ເຄື່ອງໃນຮ້ານນັ້ນເດີວ່າຊັ້ນ ແຕ່ວ່າບໍ່ແສນກໍເລີຍບໍ່ໄດ້ຊື້ພີ່ນ້ອງເອີຍເນາະ ກໍຢາກຊື້ ແຕ່ວ່າພໍດີຈັງຫວະເຮົາອັນ ອອກມານອກ ແລ້ວກະກັບຕອນແລກວ່າຊິບໍ່ໄດ້ມາມື້ນີ້ຊີ້ນະ ກັບພໍດີແລ້ວວຽກໄວ ສັ່ງຜ້າກະຕາດໃຫ້ນ້ອງອັນ ນັ້ນກໍ ນ້ອງອຶ່ງນ້ອງຕັນແລ້ວ ບັດນີ້ໂດດ ວ່າຊັ້ນນະ ມັນຍັງເວັ້ນຢູ່ບັດນີ້ນະ ກໍເລີຍ ເອົາ ເຂົ້າມາຊື້ເຄື່ອງພີ່ນ້ອງເອີຍ ນີ້ເດ້ ໂລໂກ້ເພິ່ນ ໂຄສະນາໃຫ້ພ້ອມເດ້ ຄັກເລີຍນີ້ ເບິ່ງກ່ອນ. ນີ້ຮະ ປູມາຊີ ມາຊີໃຫ້ຍຸອັນນີ້ເດ້ ໝາກກ້ຽງເນາະ. ໄປຊື້ຈໍມາໃຫ້ ໄປຊື້ຈໍມາໃຫ້. ເຈົ້າ ເຄື່ອງນີ້ ອ້າຍບໍ່ໄດ້ເວົ້າຫຍັງບໍ່ກີ້ນີ້? ບໍ່ໄດ້ເວົ້າຫຍັງບໍ່ກີ້ນີ້? ບໍ່ໄດ້ເວົ້າຫຍັງລະວ່າ ໄມມັນແລ້ວ. ພີ່ນ້ອງເອີຍ ເບິ່ງກ່ອນ. ແມ່ນຫຍັງນີ້? ໝາຍເບິ່ງດູນີ້. ແຕກໄຂ່. ກ້ຽງ. ນຸ່ມ ນຸ່ມ ແຕ່ຊ່ວຍ ພີ່ນ້ອງເອີຍ. ອັນນີ້ເອົາມາແກັດໜຶ່ງເນາະ ເອົາມາແກັດໜຶ່ງ. ເອົາຂະໜົມມາໄວ້ເທິງນີ້ກ່ອນ. ມາກ້ຽງ ດຽວຈະອອກມາໃຫ້ຜູ້ໃຫຍ່ເບິ່ງກ່ອນວ່າຊື້ຫຍັງມາແດ່ ພີ່ນ້ອງເອີຍເນາະ. ນີ້ໄຂ່. ໂອ້ ໄຂ່ ຫຶ ໄຂ່ ເອົາຢາງໄວ້ນີ້ເດີ ໄດ້ໃສ່ຖົງໄວ້ຕໍ່ເດີ. ນີ້ໝາກກ້ຽງ ນີ້ໝາກແຕງອັນນີ້ເດີ. ໝາກແຕງ ໝາກແຕງມາຕ້ອນພ້ອມພີ່ນ້ອງ. ແຕງສະເພາະແຫຼະ ລາວປູກໃຫ້ເພິ່ນນຳ. ໂອ້ໂທ້ ມີປາກະປ໋ອງ ແມັກກີ້ ນ້ຳ ແມັກກີ້. ເຮົາຫຸງເຂົ້າ ເຮົາໃສ່ກັບເຂົ້າເລີຍກໍໄດ້. ສະເພາະບ້ານເຮົາ ນ້ຳຊີອິ້ວ. ນ້ຳຊີອິ້ວ ກິນກັບເຂົ້າກໍໄດ້. ໄດ້. ປາແດກ ອັນນີ້ນ້ຳຕານ ນ້ຳຕານ ນີ້ເກືອເນາະ ແປ້ງນົວພີ່ນ້ອງເນາະ. ໂລກໍມີ ນ້ຳປູນ້ຳປາ ເກືອອີກ ນີ້ກໍປາແດກອີກເນາະ. ປາຮ້າ ປາຮ້າ ນີ້ຄົບເນາະ. ໂອ້ໂທ້ ພີ່ນ້ອງເອີຍ ປາກະປົງກະປ໋ອງກໍມີ ຄົບເລີຍມື້ນີ້. ນ້ຳປາອີກ ທັງໄຂ່ທັງມາມ່າ. ແລ້ວກໍເບິ່ງ ເບິ່ງ ເອົາເຂົ້າມາອີກກ່ອນ. ໂອ້ ລຸກຢູ່ໄດ໋ບາດນີ້ ສະໜ້ອຍກໍພົດຕາດໆແລ້ວ. ເບິ່ງກ່ອນ ເອົາກະສອບບັກໃຫຍ່. ໄດ້ບໍ່? ອຶບ ໄດ້ ໄດ້. ຮະ ເອີ ສະບູ ສະບາຍນະ. ໂອ້ ສະບາຍປານໃດແລ້ວ. ກັນຢູ່ໃນແຈ້ງນະ. ເອົາພຸງ ໃສ່ພຸງໃຫ້ເປັນປະໂຫຍດ. ຄັກແນ່ນີ້ຕິ ນີ້ກໍມີເນາະ. ນີ້ຈື່ໄດ້ ແຊນເດ້. ຮະ ແຊນຊື້ຈອມມາໃຫ້. ຊື້ຫຍັງ? ຊື້ຈອມມາເດ້ ຕອນນັ້ນຫັ້ນເດ້. ປີກາຍນີ້ຫັ້ນເດ້ ປີກາຍນີ້. ຊື້ຫຍັງວະ? ຂ້ອຍຊື້ຫຍັງກໍມາໃຫ້ເຈົ້າປີກາຍ? ຊື້ຈອມກັບວິທະຍຸ. ເອີ ໝໍລຳ ໝໍລຳ ເອີ ໝໍລຳ ວິທະຍຸເນາະ. ເອົາເບິ່ງ ອຶບ ອໍ ນີ້ເຄື່ອງ ບັງບໍ່ວ່າຊິດີ ບັງ ກິນເຕັມທີ່ເນາະ. ໂດຍ ນີ້ໄວ້ຂ້າງນີ້ກໍໄດ້ ເອົາໄວ້ຂ້າງພວກນີ້ເນາະ. ເອີ ນັ້ນແຫຼະ ແລ້ວຈະເອົານີ້ ຕົວແນວຕ່ຳນີ້ໄດ້ເນາະ. ຂຶ້ນມາ ໂອ້ ເຂົ້າພຸດເດ້ນີ້ ເຂົ້າພຸດເດ້. ເອີ ຍັງບໍ່ທັນໄດ້ ພຸດແລ້ວເດ້ ຍັງບໍ່ທັນອາຍດອກເນາະ. ລາວເຊື່ອ ເອີ ລາວເຊື່ອເຂົ້າເດ້. ອາຍນີ້ຄືເຂົ້າມັນອາຍ ອາຍທວນໆນັ້ນນະ ພີ່ນ້ອງເນາະ. ໂດຍ ບໍ່ແມ່ນອາຍເດ້ ອາຍເຂົ້າ ອາຍເຂົ້າ ອາຍເຂົ້າ. ບໍ່ແມ່ນ ອາຍ ເຂົ້າອາຍ. ເອົາ ດຽວນີ້ ເອົາ ພີ່ນ້ອງເອີຍເນາະ ທັງໝົດທັງມວນ ຍັງຢູ່ໄດ້ກິນ ທີ່ວ່າພໍ່ແສນຊື້ມາມື້ນີ້ກະ ອັນນີ້ເປັນເງິນຂອງແມ່ເພັດເດີ. ໂດຍ ແມ່ເພັດຢູ່ຕ່າງປະເທດ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນເພິ່ນອ້າຍເນາະ ເພິ່ນໃຫ້ທາງພໍ່ແສນຊື້ແນວຢູ່ແນວກິນ ຄວາມຢູ່ຄວາມກິນມາໃຫ້ແລ້ວ. ໂດຍ ເອົາ ອວຍພອນ ຂອບຄຸນ ທາງແມ່ເພັດ. ອ້າວ ມີຈີດີ ຜູ້ດຽວກໍໄດ້ ເວົ້າ ຕັ້ງໜ້າຜູ້ໜຶ່ງກໍໄດ້ ຈັ່ງບໍ່ງາມກັນ. ເອົາຢູ່ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ອາຍຸພັນຄົນຍືນ ສາທຸ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ທາງແມ່ເພັດເພິ່ນກະໃຫ້ທາງບ່າວແສນນີ້ແຫຼະ ຊື້ຂອງຢູ່ຂອງກິນ ເຂົ້າສານອາຫານແຫ້ງເນາະ ຫຼືວ່າກິນໄດ້ຫຼາຍເຕີບຢູ່ເດ້ເນາະ ດົນຢູ່ເດ້ເນາະ. ໂດຍ. ເພື່ອຊິເບິດນີ້ກະ ພີ່ນ້ອງເອີຍ ນາທີເດີນທາງເພິ່ນບໍ່ກຸ້ມເຄິ່ງຢູ່ ກຸ້ມບໍ່? ໂດຍ. ດັບອອຍວອນນຳເພິ່ນ ຈະໄດ້ແຜ່ນໃຫຍ່ໂຊລາເຊວຫັ້ນນະ. ເອີຍ ບໍ່ມີຮອດໄຟເລີຍນີ້ຫັ້ນເນາະ. ແຜ່ນໃຫຍ່ຫັ້ນນະ ອອຍເພິ່ນ ອອຍວອນນຳເພິ່ນໃຫຍ່ໃຈດີຫັ້ນແຫຼະ. ທາງແມ່ເພັດກໍໄດ້ ທາງຜູ້ໃຫຍ່ໃຈດີເພິ່ນກໍໄດ້. ຢາກໄດ້ໄຟໂຊລາເຊວ. ໂດຍ. ແມ່ນ ຈະໄດ້ແຜ່ນໃຫຍ່ຫັ້ນນະ. ໄຟໃຫຍ່ແບບໃດນະ? ນ້ອງແບບໃນໂຮງຮຽນຫັ້ນເນາະ. ເຫັນໂຮງຮຽນຫັ້ນ. ແບບແຜ່ນໃຫຍ່ໆນະບໍ່? ແຜ່ນໃຫຍ່ໆນະ. ແຜ່ນໃຫຍ່ຊ່ຳນີ້ບໍ່? ບໍ່ກໍມັນ ຢາກໄດ້ມາເຮັດຫຍັງບັດນີ້? ບໍ່ມີໄດ້ສາກໂທລະສັບເດ້ ໂທລະສັບມັນໂຕ ເຂົາ ທາງເຂົາເພິ່ນບໍ່ໃຫ້ສາກ. ດຽວໃຫ້ມັນແຈ້ງນະ ໃຫ້ມັນແຈ້ງຄົບທີບແຖວນີ້. ອໍ ໂທ້ ໃຫ້ມັນແຈ້ງຄົບທີບເລີຍ. ແມ່ນ. ຕິດຕັ້ງໄຟໂຊລາກໍໄດ້. ແມ່ນ. ໄຟໂຊລາເຊວແບບຕິດໃສ່ໃຫ້ມັນສາດໄປຈັກສອງຫຼອດນີ້ກໍຮຸ່ງແລ້ວນີ້. ໂດຍ ໂດຍ ໂດຍ. ແບບນັ້ນກໍໄດ້. ເຫັນລົງມາມື້ໃດມື້ໃດ. ຈັ່ງວ່ານີ້ແລ້ວເນາະ ກໍຄັນ ໂດຍ ຊິມີບໍ່ ຫຼືວ່າຈັ່ງໃດກໍຍັງບໍ່ຮູ້ໄດ້ ທາງແສນກໍໄດ້. ໂດຍ. ຄືວ່ານຳເພິ່ນຫັ້ນແຫຼະ ທັງ ອີງຕາມມັນແຫຼະເນາະ ຜູ້ໃຫຍ່ເພິ່ນ ແລ້ວແຕ່ເພິ່ນຄິດເຫັນ. ໂດຍ. ແມ່ນ. ເພິ່ນຊິຊ່ອຍແບບໃດກໍໄດ້ ເຮົາກໍ ບໍ່ລືມບຸນຄຸນເພິ່ນດອກ. ພີ່ນ້ອງເອີຍ ເຮົານີ້ແຫຼະ ເຮົາໄດ້ເຂົ້າໄດ້ນ້ຳມາຢູ່ມາກິນ ເອົາ ສາທຸໄດ້ເນາະ. ໂດຍ ໂດຍ. ພີ່ນ້ອງເອີຍ ໄປໃສ ມີແຕ່ຈັ່ງຊັ້ນແຫຼະເດີ. ໂດຍ ໂດຍ. ດຽວບ່າວແສນກໍຊິກັບກ່ອນ. ໂດຍ. ມື້ນີ້ກໍເອົາເຄື່ອງ ເອົາເຂົ້າຂອງແນວຢູ່ແນວກິນມາມອບໃຫ້. ໂດຍ. ກິນໄດ້ລະ ເບິ່ງ ກິນຫຍັງເດ້ກ່ອນນີ້ເນາະ ນົມບໍ່? ເບິ່ງ ແກະໃຫ້ກິນກ່ອນນີ້. ໂອ້ຍ ກິນແລ້ວບໍ່ເຂົ້າບໍ່ນີ້? ຍັງ ເຂົ້າຍັງສຸກ. ຢ່າໃຫ້ເພິ່ນກິນຫຼາຍເດ້. ຮະ? ຢ່າໃຫ້ເພິ່ນກິນຫຼາຍເດ້. ບໍ່ໃຫ້ກິນຫຼາຍບໍ່? ແມ່ນ. ເປັນຈັ່ງໃດ? ອັນຕະລາຍເດ້. ອັນຕະລາຍ. ຫວັດ. ຫວັດບໍ່? ບໍ່ ຂະໜົມນີ້ມັນບໍ່ໄດ້ຫວານປານໃດນະ ກິນເບິ່ງແມ ກິນເບິ່ງກ່ອນ. ກິນເບິ່ງກ່ອນ ຂະໜົມອັນນີ້ມັນເປັນຂະໜົມມັນຢູໂຣ. ແຕ່ເພິ່ນຮາກກາງຄ່ຳກາງຄືນຫັ້ນນະ. ເພິ່ນເຄີຍຮາກບໍ່? ແມ່ນ. ກິນເບິ່ງ ຖ້າວ່າອ້າຍຄິດວ່າ ໂອ້ ຊ່ຳນີ້ກິນໄດ້ກໍໃຫ້ກິນ ຖ້າວ່າກິນບໍ່ໄດ້ກໍ ອັນຕະລາຍ ພໍ່ແມ່ງົມເຫັດເພິ່ນ. ງົມບໍ່? ງົມເຫັດເພິ່ນເລີຍ ຕ້ອງເຊັດແຊວໆ ເຊັດຕົນເຊັດໂຕ. ແມ່ນ. ກິນເບິ່ງ ກິນເບິ່ງ ມັນບໍ່ແມ່ນຂະໜົມໃຊ່ແບບຂະໜົມມັນນັ້ນດອກ ມັນເປັນຂະໜົມທີ່ແບບຂະໜົມໄຂ່. ແມ່ນ. ມັນກໍບໍ່ໄດ້ຫວານແຮງເກີນໄປ ມັນເປັນຂະໜົມອັນນີ້ເດ້ພີ່ນ້ອງ ຢູໂຣເນາະ ມັນເປັນຂະໜົມຂອງໄທ. ຄືຊິບໍ່ອັນນັ້ນປານໃດດອກ. ໂດຍ. ຄືຊິບໍ່ແພ້ນັ້ນປານໃດລະວ່າ. ໂດຍ. ໂອ້ຍເນາະ ເປັນໄດ ແຊບຢູ່ບໍ່? ແຊບຢູ່. ເປັນຕາຜິດເປັນຫວັດຢູ່ບໍ່? ບໍ່ຜິດດອກ. ຮະ? ບໍ່ຜິດດອກ. ຄືວ່າມັນເປັນຫວານແຮງບໍ່? ບໍ່ໄດ້ຫວານ. ບໍ່ໄດ້ກິນ ບໍ່ໄດ້ກິນ ມັນເປັນຂະໜົມໄຂ່ ຂະໜົມປັງ ພີ່ນ້ອງເອີຍເນາະ. ເອົາ ມີແຕ່ສ່ຳນັ້ນແຫຼະບາດນີ້ເນາະ. ໂດຍ ນີ້ທາງບ່າວແສນຊິຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ກໍຊິໄດ້ເດີນທາງກັບ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ອັນນຳເຂົ້າເຄື່ອງເຂົ້າຂອງມາມອບໃຫ້ ດຽວຊິພາກັນຂົນອັນນີ້ຂຶ້ນໄປໃຫ້ເພິ່ນກ່ອນບາດນີ້. ໂດຍ. ຍົກກະເປົາເຂົ້າໃຫ້ກໍໄດ້. ຍົກກະເປົາເຂົ້າໃຫ້ບໍ່? ໂດຍ. ເອົາຜູ້ດຽວຍໍບໍ່ໄດ້. ບໍ່ໄດ້ ບໍ່ໄດ້ບໍ່? ໂດຍ. ເອົາຊະ ດຽວຍໍໃຫ້ເນາະ. ໂດຍ ໂດຍ. ມາ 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 ແລ້ວຈະຍໍກໍໄດ້. ໂອ້ຍ ຢູ່ພຸ້ນແທ້ ເອົາມາໃໝ່ມາ. ໂດຍ ໂດຍ. ເອົາ ໂອ້ ມັນອາຍເດ້ນີ້. ອໍ ຕະມຸງຫາ ເຂົ້າອາຍ ເຂົ້າອາຍ ພີ່ນ້ອງເອີຍ ເຂົ້າຂຶ້ນອາຍແລ້ວ ເຂົ້າອາຍເນາະ. ຄົນອາຍເນາະ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍໂຕໄປກ່ອນເນາະ ອຳລາພໍ່ແມ່ພີ່ນ້ອງໄປກ່ອນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພ. ກ່ອນອື່ນກໍຂອບບຸນຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ທີ່ວ່າໄດ້ຊົດຊ່ອຍທາງຄອບຄົວອ້າຍສິງເນາະ ທີ່ວ່າເພິ່ນຕາບອດລ້ຽງລູກນ້ອຍຄົນໜຶ່ງແຫຼະພີ່ນ້ອງເອີຍ. ເພິ່ນກໍຢູ່ເມາະໆແມະໆໄປຕາມພາສາຂອງເພິ່ນນັ້ນແຫຼະເນາະ ເພາະວ່າເພິ່ນຄົນບໍ່ສົມບູນຄືເຮົາເຈົ້າເຂົ້າເນາະ ວ່າແລ້ວກັນເນາະ ແບບວ່າບໍ່ເຫັນຮຸ່ງເຫັນເຮືອງປານໃດ. ພໍໄປພໍມາໄດ້ ແຕ່ວ່າຊິໃຫ້ເຮັດຄືຄົນທົ່ວໄປນີ້ກໍເປັນໄປບໍ່ໄດ້ພີ່ນ້ອງເອີຍ. ເນາະ. ແຕ່ກ່ອນນີ້ກໍເຄີຍເຫັນເພິ່ນພາໄປຫາໝົງຫາໝໍຢູ່ ແຕ່ວ່າກໍບໍ່ໄດ້ພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໃຫ້ຢູ່ດີມີແຮງທຸກທ່ານທຸກຄົນ ສະບາຍດີ.